ໂອເຄເນາະ ພີ່ນ້ອງເນາະ ຕອນນີ້ກະທາງບ່າວມິກກະໄດ້ເຂົ້າມາທີ່ບ້ານກະປື ເມືອງທ່າແຕງ ແຂວງເຊກອງເນາະ ພີ່ນ້ອງເນາະ ເປັນເສັ້ນທາງເລກທີ 16 ແຕ່ວ່າໄດ້ເຂົ້າມາໃນຊອຍອີກໜ້ອຍໜຶ່ງເນາະ ພີ່ນ້ອງເນາະ ເຊິ່ງເປັນເຮືອນເພິ່ນໃກ້ໆແຖວວັດນີ້ລະ ກະໄດ້ເບິ່ງຈາກຊ່ອງຂອງບ່າວສາຍເນາະ ພີ່ນ້ອງເນາະ ກະເລີຍໄດ້ເຂົ້າມາຕິດຕາມເບິ່ງນ້ອງເພິ່ນຕື່ມອີກເນາະ ພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍ. ໂອເຄເນາະ ກະບ່າວມິກກະໄດ້ເຫັນຈາກຊ່ອງບ່າວສາຍເນາະ ຄືທາງນ້ອງບຸດສະບາເພິ່ນກະໄດ້ຊອກໄດ້ເບິ່ງ ແລ້ວກະຄິດອີດູສົງສານເນາະ ກະເລີຍຢາກເຂົ້າມາອັບເດດນ້ອງເພິ່ນອີກມື້ ເປັນຕາມທີມງານເນາະ ກະເລີຍເຂົ້າມາກັບທີມງານ ແລ້ວຊິມີທາງສາວໜູນາ ແລ້ວກະບ່າວສາຍ ແລ້ວກະບ່າວອານົງ ແຕ່ວ່າທາງອ້າຍບ່າວອານົງເພິ່ນໄດ້ອອກໄປກ່ອນເນາະ ເພາະວ່າເພິ່ນກະໄດ້ຕິດທຸລະໄປທາງບ້ານເນາະ ເດີມຕໍ່ເນາະ. ບ່າວມິກກະເລີຍຊິສືບຕໍ່ວ່າຊິເຂົ້າໄປຫານ້ອງເພິ່ນເລີຍ ເພາະວ່າຕອນນີ້ກະທາງສາວໜູນາເພິ່ນກະໄດ້ສຳພາດຢູ່ ແຕ່ວ່າເວລານາທີຂອງເຮົາກະຊິໝົດເນາະ ເພາະວ່າຢ້ານມັນຄ່ຳນະ ຍັງມີຫຼາຍບ່ອນຊິໄປ ພີ່ນ້ອງເອີຍ ກະເລີຍວ່າຊິເຂົ້າໄປສຳພາດພ້ອມໆກັນເລີຍ ພີ່ນ້ອງເນາະ. ໂອເຄ ພີ່ນ້ອງ ໄປ ໄປຫານ້ອງເພິ່ນວ່າເພິ່ນເຮັດຫຍັງແດ່ຢູ່ຫັ້ນເນາະ ໄປ. ໄປພີ່ນ້ອງ ໃຫ້ບ່າວສາຍກ່ອນ ບ່າວສາຍຈັບກ້ອງນີ້ພີ່ນ້ອງ. ສະບາຍດີເດີ. ໂດຍ ຈັ່ງໃດມາສຳພາດນ້ອງວັນແລກມື້ນັ້ນ ກະຖືວ່າເປັນເຄສແລກເລີຍພີ່ນ້ອງເອີຍ ທີ່ວ່າເຂົ້າມາ ແຕ່ວ່າບ່າວສາຍເຂົ້າມາຖາມກ່ອນແລ້ວວ່າ ເລີຍຮູ້ສຶກອີ່ຕົນສົງສານ ກະເລີຍເປີດຄລິບເລີຍຊະພີ່ນ້ອງ. ເປີດຄລິບຖ່າຍນ້ອງເພິ່ນເລີຍ ກະອີ່ຕົນນ້ອງເພິ່ນ ແຕ່ວ່າບ່າວສາຍເລົ່າ ແລະຈຸດເລີ່ມຕົ້ນນີ້ ບ່າວສາຍຊິເຂົ້າມາເຫັນນີ້ ເຫັນຈາກໃຜກ່ອນເນາະ? ຄືແບບ ຫຼືວ່າ ບ່າວສາຍເລາະມານະ. ອໍ ມາເບິ່ງເຮືອນນີ້ ເລາະເບິ່ງເລີຍຕາມທາງນະ ເພາະມາຈາກໄທ ທາງພຸ້ນທາງພີ້ ກະເລີຍເຂົ້າມາ ເຫັນນ້ອງເພິ່ນ. ໂດຍ ແລ້ວໄປທັກທາຍນ້ອງເພິ່ນ. ໂດຍ ໂອ້ ເລີຍທັກທາຍນ້ອງເພິ່ນ. ເພິ່ນເລີຍເຂົ້າຖາມວ່າເຮືອນຢູ່ໃສຢູ່ໃສ ກະເລີຍຖາມນ້ອງເພິ່ນ ເປີດຄລິບເລີຍເພິ່ນວ່າ. ໂອ້ ກະເລີຍວ່າຫຼັງຈາກຖາມນ້ອງແລ້ວກະເປີດຄລິບເລີຍເນາະ. ໂດຍ ຕອນທີ່ເປີດຄລິບກະ ຕອນທີ່ບໍ່ທັນຖ່າຍນ້ອງເພິ່ນກະຖາມຢູ່ ນ້ອງເພິ່ນກະໃຫ້ອີ່ຕົນ. ອໍ ກະເລີຍເປີດຄລິບເລີຍ. ໂດຍ ໂດຍ ເປີດຄລິບເລີຍ. ກະໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນ. ໄປຕົ້ນ ໂອເຄເນາະ. ໂດຍ ກະມີແຕ່ວ່າຊິໄປ ຫານ້ອງເພິ່ນ ສອບຖາມນ້ອງເພິ່ນໃໝ່ເນາະ. ໂດຍ ກະໄປ ກະແມ່ນທາງສາວໜູນາເພິ່ນຍັງສຳພາດຢູ່ເນາະ. ໂດຍ ກະ ຫຼືວ່າສຳພາດພ້ອມກັນເລີຍເນາະ ຫຼືວ່າເວລາມັນອັນນັ້ນແຫຼະ. ແມ່ນ ກະຊິໄປສຳພາດພ້ອມກັນເລີຍພີ່ນ້ອງເອີຍ. ໃຫ້ເອື້ອຍໜູນາເພິ່ນຕອບກະໄດ້ ບໍ່ມີກະຖາມກະໄດ້. ໂດຍ ໄປພີ່ນ້ອງ. ໂດຍ ສະບາຍດີເດີ. ໂດຍ ເຮັດຫຍັງຢູ່ເນາະ? ໂດຍ ກຳລັງມາສຳພາດນ້ອງເພິ່ນ. ອໍ ສົງສານນ້ອງ ສົງສານນ້ອງເພິ່ນບໍ່? ແມ່ນ ສາວໜູນາກະຈົນປາກບໍ່ອອກ ຈົນບໍ່ຮູ້ຊິຖາມກ່ຽວກັບນ້ອງຈັ່ງໃດເລີຍ ຕາປຶ້ມໃຈແບບ ເຂົາເອີ້ນວ່າແບບ ເວົ້າບໍ່ອອກເລີຍ. ແຕ່ ຈົນວ່າສາວໜູນາກະນັ່ງລົງກັບໝ່ອງ ມາແນມເບິ່ງເຮືອນນ້ອງເພິ່ນເຮັດຈັ່ງຊີ້ກະ ຊີວິດຂອງນ້ອງເພິ່ນເສົ້າເລີຍ. ຖາມຕໍ່ກະຢ້ານແບບວ່າກະທົບຈິດໃຈຂອງນ້ອງເພິ່ນອີກ. ໂດຍ ໂດຍ ເຫັນນ້ອງເພິ່ນໄຫ້ໄປຊື່ ໆ. ໂດຍ ມາຫານ້ອງເພິ່ນຄືກັນບໍ່? ແມ່ນ ຊິມາຫານ້ອງເພິ່ນຄືກັນນີ້ແຫຼະ. ມີແຕ່ວ່າສູ້ເດີຫຼ້າເດີ ບໍ່ໃຫ້ຄິດຫຼາຍ ເລື່ອງອະດີດມັນຜ່ານໄປແລ້ວກະໃຫ້ມັນຜ່ານໄປ ໃຊ້ຊີວິດຂອງເຮົາ ແລ້ວກະເບິ່ງແຍງແມ່ ທີ່ວ່າເພິ່ນຍັງຢູ່ ປຽບສະເໝືອນວ່າເພິ່ນກະເປັນອີກພໍ່ໃຫ້ອີກຜູ້ໜຶ່ງ ເປັນໄດ້ທັງພໍ່ ເປັນໄດ້ທັງແມ່ເດີຫຼ້າເດີ ບໍ່ຕ້ອງຄິດທໍ້ແທ້. ກະຊິໄດ້ອັບເດດນຳກັນເລີຍເນາະ. າງນ້ອງເພິ່ນ. ແລ້ວແຕ່ວ່ານ້ອງເພິ່ນຊິມາເຮັດນານພີ່ນ້ອງເອີຍ ມາແປງນານ ແຕ່ສາວໜູນາໄປຖາມກ່ຽວກັບວ່າຄອບຄົວຂອງນ້ອງເພິ່ນ ນ້ອງເພິ່ນເລີຍເຮັດນານຍັງບໍ່ໄດ້ເລີຍ. ເຊົາເລີຍບໍ່? ເຊົາເລີຍ ແມ່ນ ນັ່ງລົງກັບໝ່ອງເລີຍ. ສາວໜູນາເອງມາຮູ້ຂ່າວນ້ອງເພິ່ນຊື່ໆ ກໍຈົນຄຸເຂົ່າລົງ ຈັ່ງຊີ້ ນັ່ງຈັ່ງຊີ້ເລີຍ ບໍ່ມີເລີຍ. ໂດຍ ໂດຍ. ຄືສົງສານນ້ອງເພິ່ນ ມີແຕ່ວ່າສູ້ເດີຫຼ້າເດີ. ເປັນຈັ່ງໃດຄວາມຮູ້ສຶກນ້ອງຕອນນີ້? ບອກບໍ່ໄດ້ບໍ່? ບອກບໍ່ໄດ້ ເປັນຕັນໃຈແຮງ ມິກເອີຍ. ແບບວ່າຖ້າເວົ້າເຖິງແລ້ວນ້ອງເພິ່ນຍັງ ຖືວ່າຍັງເກັບໄວ້ເນາະ ໃນໃຈໄວ້ຊະ. ຖ້າສ່ວນແລ້ວຄວາມຄິດທີ່ວ່າເຮົາໃຫຍ່ມາໄດ້ສ່ຳນີ້ນະ ອາຍຸນ້ອງເພິ່ນກະມາຮອດສ່ຳນີ້ແລ້ວ ກະຄິດຮອດຫຼັງ ບັດນີ້ເປັນຊ່ວງທີ່ວ່າກຳລັງຄິດໄດ້ຄິດພໍ້ ແລ້ວມາພໍ້ກັບບັນຫາທີ່ວ່າ ເລື່ອງທີ່ວ່າເຮົາບໍ່ຢາກໃຫ້ເກີດ ພໍດີມັນມາກະທົບຈິດໃຈຂອງນ້ອງເພິ່ນ ຍັງຄິດຫຼາຍເດ້ ຊ່ວງຈັ່ງຊີ້ເນາະ. ເບິ່ງໝູ່ຄູ່ມີພໍ່ ໄປໃສມາໃສກໍມີແຕ່ພໍ່ພາໄປ ມາຖືກທີ່ຕົວເອງບໍ່ມີ. ໂດຍ. ແມ່ບ່າວຂໍຖາມເດີ ຕອນທີ່ອັນນັ້ນແຫຼະ ຈັກປີນ້ອງພັດພາກຈາກພໍ່ມາ? 9 ປີ. ອາຍຸໄດ້ 9 ປີບໍ່? ໂດຍ. ໂອ້ ກຳລັງແບບວ່າໃນ ກຳລັງຈື່ໄດ້ເນາະ. ແມ່ນ ກຳລັງ ຄັນຊິວ່າຈັ່ງໜຶ່ງກໍບໍ່ໄດ້ຮູ້ຄວາມ. ແມ່ນ. ຮູ້ຄວາມແຕ່ກໍບໍ່ທັນໄດ້ຮູ້ໝົດ ຄືນ້ອງເພິ່ນວ່າແຫຼະ ພໍ່ເສຍກໍຍັງບໍ່ທັນຮູ້ຊ້ຳວ່າພໍ່ເສຍ ມາຮູ້ແຕ່ວ່າເຂົາເອົາຜ້າຂາວປົກນັ້ນລະເນາະ. 9 ປີ. ຜ້າຂາວປົກ ເຫັນແຕ່ຕີນເພິ່ນ ໄປຈູດກໍບໍ່ໄດ້ໄປນຳໝູ່ ໄປບໍ່ຮອດ ຮອດແຕ່ໄປສະຫຼາກຢູ່ທ່ານ້ຳ. ອໍ. ຢູ່ກັບແມ່ບໍ່ດຽວນີ້? ຈັກຄົນຢູ່ກັນ? ຢູ່ກັບແມ່ ແລ້ວກໍອ້າຍຜູ້ໜຶ່ງ. ຢູ່ກັບອ້າຍ. ໂດຍ. ອໍ ແລະຊີວິດປະຈຳວັນນີ້ນ້ອງເຮັດຫຍັງແດ່? ໄປຮັບຈ້າງເຂົາ. ໄປຮັບຈ້າງບໍ່? ໂດຍ. ໄປຮັບຈ້າງຫຼົກມັນເຂົາ ທີ່ວ່າໄປເສຍຫຍ້າ. ໂດຍ ແຕ່ວ່າຊີວິດປະຈຳວັນນ້ອງເພິ່ນໄປຫາຮັບຈ້າງ. ໂດຍ. ເພື່ອລ້ຽງຊີວິດເນາະ ເພື່ອຄວາມຢູ່ລອດຂອງແຕ່ລະມື້ ບໍ່ມີ. ແມ່ນພີ່ນ້ອງ. ເພາະວ່າຕ້ອງໄດ້ດີ້ນລົນຫາຢູ່ຫາກິນ ຫາເງິນຫາຄຳມາຊື້ເຂົ້າຊື້ນ້ຳບໍ່ລະບໍ່? ຊື້ເຂົ້າ ແລ້ວຊື້ເກືອແປ້ງນົວແດ່. ໂດຍ ຊື້ກິນ. ວັນໜຶ່ງນ້ອງໄປຮັບຈ້າງຫັ້ນໄດ້ເທົ່າໃດ? ດຽວນີ້ເຂົາໃຫ້ວັນລະແສນ. ໄດ້ວັນລະແສນ. ພໍເກັບຢູ່ບໍ່ສ່ຳນັ້ນ? ບໍ່ພໍ ຫາມາ. ບໍ່ພໍ. ແລງກໍຊື້ຫັ້ນຊື້ນີ້ ບາງທີກໍຊື້ເຂົ້າກິນແດ່ ກໍໝົດ ບໍ່ໄດ້ເກັບ. ແບບເຫັນຫຍັງກໍຢາກເນາະ. ໂດຍ. ປົກກະຕິນ້ອງເພິ່ນ ພີ່ນ້ອງ ແຕ່ວ່າ ມາໄລ່ໃສ່ບໍ່ມີ ວັນລະແສນເນາະ. ໂດຍ. ຖ້າຊື້ຂອງກິນ ຖ້າຊື້ເປັນປາ ກໍປາກະໂລໜຶ່ງ ຊຸມື້ນີ້ກໍບໍ່ແມ່ນ 60 70 ແລ້ວ ເປັນແບບປານິນປາຫຍັງນີ້ກໍໄດ້ ປະມານ 70. 70 ບໍ່? ແມ່ນ. ແຕ່ວ່າເກືອແປ້ງນົວກະ ແປ້ງນົວຖົງນ້ອຍໆນີ້ກະ 20 ພັນແຫຼະເນາະ. ແມ່ນ. ມາໄລ່ໃສ່ກັບຄ່າແຮງ ພີ່ນ້ອງ ບໍ່ຄຸ້ມຄ່າ ແຕ່ນ້ອງເພິ່ນກະສູ້ ສູ້ຊີວິດ ພີ່ນ້ອງເອີຍ. ໄດ້ຮຽນຢູ່ບໍ່? ບໍ່ ບໍ່ໄດ້ຮຽນ. ອອກຮຽນຈັກປີລະ? ຖ້ານ້ອງຮຽນກໍນ້ອງຈົບ ມ.7 ປີກາຍ ຄືວ່າຮຽນຮອດແຕ່ຫ້ອງ ມ.3. ຮຽນໄດ້ແຕ່ ມ.3. ໂດຍ. ແຕ່ວ່ານ້ອງເພິ່ນກໍອອກໂຮງຮຽນຫຼາຍປີ ເລີຍວ່າ ຈະໄດ້ຈຸດເລີ່ມຕົ້ນຈັ່ງວ່າຢາກອອກຮຽນຂອງນ້ອງ? ແມ່ບໍ່ມີເງິນສົ່ງຮຽນຕໍ່. ບໍ່ມີເງິນຮຽນຕໍ່. ໂດຍ ເພາະວ່າບາງທີອາຈານເກັບຊື້ເຈ້ຍ ຊື້ຫັ້ນຊື້ນີ້ຫຍັງ ແມ່ບໍ່ມີເງິນໃຫ້. ແມ່ນ ລຳພັງແມ່ຄົນດຽວກໍຫາບໍ່ທັນເນາະ. ໂດຍ ກໍໄດ້ອອກໄປຮັບຈ້າງ. ໂອ້ ຖືວ່າ ນ້ອງອັນ ຄວາມຝັນນ້ອງນີ້ຢາກຮຽນບໍ່? ຢາກຮຽນ. ແຕ່ບໍ່ມີເງິນ. ໂດຍ ໂດຍ. ໝູ່ຄູ່ເຂົາໄປຮຽນໝົດ ດຽວນີ້ເຂົາຈົບເຂົາໄປຕໍ່ ເບິ່ງຕົວເອງຍັງທຸກຍັງຍາກ. ໂດຍ. ແຕ່ວ່າສູ້ແລ້ວເນາະ. ກະອົດທົນເອົາ ເພາະວ່າຄົນເຮົາກໍເລືອກເກີດບໍ່ໄດ້ເນາະ. ໂດຍ. ມີແຕ່ໃຫ້ນ້ອງສູ້ໆຕໍ່ໄປ. ບ່າວມິກເຫັນກະອີ່ຕົນນ້ອງເພິ່ນອີ່ຫຼີເນາະ ພີ່ນ້ອງເອີຍ ກະ ເສົ້າໃຈແທນບ່າວມິກເອີຍ. ໂດຍ. ຟັງເລື່ອງນ້ອງເພິ່ນແລ້ວກະຄິດອີ່ຕົນນ້ອງເພິ່ນ. ແມ່ນ. ຖືວ່າອອກຫາເງິນຊ່ອຍພໍ່ແມ່ເນາະ ຊ່ອຍແມ່ເນາະ ວ່າ ແມ່ ກໍໄດ້ຊື້ເຂົ້າກິນ. ແມ່ກະດຽວນີ້ເພິ່ນກະເຖົ້າໂອແລ້ວເນາະ. ໂດຍ. ກິນແລ້ວບໍ່ເຂົ້ານ້ຳ? ກິນແລ້ວ. ໄດ້ຫຍັງກິນມື້ນີ້? ມື້ນີ້ກິນເຂົ້າກັບແຈ່ວ ແລ້ວກະສົ້ມຜັກ. ໂອ້. ແຕ່ລະມື້ນີ້ ແບບຖ້າບໍ່ໄດ້ຫາເງິນກໍແມ່ນບໍ່ໄດ້ກິນອາຫານດີໆເນາະ. ໂດຍ. ມື້ໃດໄດ້ໄປຮັບຈ້າງເນາະ ພໍໄດ້ໄປຮັບຈ້າງກໍພໍໄດ້ກິນນຳໝູ່. ມື້ໃດໄປກໍພໍໄດ້ຊື້ຫັ້ນຊື້ນີ້ນຳໝູ່. ແບບວ່າຊິເກັບເງິນເກັບຄຳກໍບໍ່ໄດ້ພີ່ນ້ອງເອີຍ. ນີ້ນ້ອງວ່າຊິຫົດນານບໍ່ນີ້? ວ່າຊິບົ່ງຜັກສະຫຼັດ. ໂອ້ ສະຫຼັດເນາະ ນ້ອງເພິ່ນກ້າໄວ້. ພໍໄດ້ລ້ຽງຄອບຄົວນີ້ແຫຼະ. ໂອເຄເນາະພີ່ນ້ອງເນາະ ເຮົາກະບໍ່ຢາກສອບຖາມນ້ອງເພິ່ນຫຼາຍ ເພາະວ່າສົງສານພີ່ນ້ອງເອີຍ ມີແຕ່ຫຼັ່ງນ້ຳຕາອອກມາເລີຍ ທາງນ້ອງເພິ່ນກະ ນີ້ກະນ້ອງເພິ່ນຊິບົ່ງຜັກພີ່ນ້ອງ ເປັນຜັກສະຫຼັດນີ້ແຫຼະ. ຊິແມ່ ຂະໜານນ້ອງເພິ່ນເນາະ. ຜັກອີ່ຄູນີ້ປູກໃໝ່ບໍ່ນີ້? ປູກຫັ້ນ ປູກໃໝ່. ປູກໃໝ່. ບັດນັ້ນຫັ້ນ ໝູນ້ອຍເຂົາມັນເຂົ້າໝົດ ບໍ່ໄດ້ກິນ. ໂອ້ ໝູເຂົ້າມາດຸດບໍ່? ໂດຍ. ໝູມັນເຂົ້າມາ. ທາງນີ້ເຂົາບໍ່ໄດ້ຂັງໝູບໍ່ຊະ? ເຂົາຂັງ ແຕ່ວ່າລູກມັນຫັ້ນ ມັນອັນນັ້ນ ມັນດື້ ມັນອອກ. ໂອ້. ສາມນ້ອງເພິ່ນພີ່ນ້ອງ ຖາມຫຼາຍກະອີ່ຕົນນ້ອງເພິ່ນ ກະແບບບໍ່ຢາກໃຫ້ນ້ອງເພິ່ນຄິດຄວາມຫຼັງຫຼາຍເນາະ. ມີແຕ່ໃຫ້ນ້ອງສູ້ໆເດີ. ມີແຕ່ຕັ້ງໃຈເລີ່ມຕົ້ນໃໝ່ແຫຼະ. ຊີວິດຄົນເຮົາກະເກີດມາກະ ເຮົາກະບໍ່ຢາກໃຫ້ເປັນແບບນີ້ເນາະ. ໂອເຄເນາະພີ່ນ້ອງ ກໍໃຫ້ນ້ອງເພິ່ນລົງພັກ. ນານນີ້ ດິນນີ້ມີແຕ່ສ່ຳນີ້ບໍ່? ຈັ່ງວ່າເຮັດນານໄດ້ແຕ່ສ່ຳນີ້. ໂດຍ. ອໍ ແຕ່ວ່ານ້ອງເພິ່ນບົງຜັກອີ່ຄູ່ຫຼາຍພີ່ນ້ອງ ເພິ່ນນານບົງ ເພິ່ນເລີຍຊິບໍ່ຄ່ອຍມີປານໃດເນາະ. ສອງຂະໜານ ນ້ອງເພິ່ນບົງຜັກ ກໍບໍ່ໄດ້ໃຫຍ່ພີ່ນ້ອງ ເປັນດິນຫຼັງເຮືອນເພິ່ນນີ້ແຫຼະ ແຕ່ວ່າສວນຄົວເພິ່ນກໍ ເບິ່ງຕາມຜັກຫຍ້ານີ້ກໍຄືຊິມີແຕ່ເປັດແຕ່ໄກ່ເຂົ້າມາຕໍ່. ໝູມັນເຂົ້າ. ໝູບໍ່? ໝູກຳອິດຫັ້ນບັກຫຍ້າ. ໂອ້. ອັນນັ້ນໝູມັນເຂົ້າມາຍຶດກິນໝົດ. ມັນຫຼຸດເຂົ້າແລ້ວເນາະ. ໂດຍ. ໂອ້ ຖືວ່າຮົ້ວບໍ່ມາດຕະຖານພີ່ນ້ອງ. ໂດຍ. ຮົ້ວນ້ອງເຮັດເອງ. ໂດຍ. ກະບ່າວກະຊິຂໍຕົວກັບກ່ອນເດີ. ມີແຕ່ໃຫ້ນ້ອງອົດທົນສູ້ໆເດີ. ຂອບໃຈອ້າຍເດີ. ໂດຍ. ແຕ່ໄວ້ໂອກາດໜ້າ ບາງທີມີໂອກາດບ່າວກໍຊິເຂົ້າມາຫາອີກເດີ. ໂດຍ. ໂອເຄພີ່ນ້ອງ ໂອເຄເນາະພີ່ນ້ອງເນາະ ຕອນນີ້ກໍບ່າວມິກແລ້ວກໍທີມງານກໍເຂົ້າໄປສອບຖາມນ້ອງເພິ່ນພີ່ນ້ອງເອີຍ ກໍຄິດດູສົງສານນ້ອງເພິ່ນ ກໍບໍ່ຢາກສອບຖາມຫຼາຍກວ່ານີ້ເນາະພີ່ນ້ອງເນາະ ເພາະວ່າຖ້າເວົ້າເລື່ອງພໍ່ເລື່ອງນ້ອງເພິ່ນກໍຊິໄຫ້ເລີຍ ຕາມອົກຕາມໃຈນ້ອງເພິ່ນ ກໍ ວັນນີ້ກໍບ່າວມິກກໍຊິໄດ້ຂໍຕົວລາເນາະພີ່ນ້ອງເນາະ ເພາະວ່າທາງໂທລະສັບບ່າວມິກກໍຄວາມຈຳໄດ້ບໍ່ຫຼາຍພີ່ນ້ອງເອີຍ ຊິໄດ້ອັບເດດແຕ່ສ່ຳນີ້ພີ່ນ້ອງ. ກ່ອນອື່ນໝົດກໍກາບຂອບອົກຂອບໃຈ FC ທຸກໆທ່ານເດີ ທີ່ເຂົ້າມາໃນຊ່ອງບ່າວມິກ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຈົ່ງມີແຕ່ສຸຂະພາບແຂງແຮງ ເຮັງໆ ປັງໆ ລ່ຳລວຍໃນວັນໜ້າ ເຮັດຫຍັງກໍຂໍໃຫ້ລາບໃຫ້ລື່ນ ເງິນຄຳໄຫຼມາເທມາ ເຮັງໆ ປັງໆ ເດີ. ຄລິບນີ້ບ່າວມິກກໍຊິໄດ້ຂໍຕົວລາເນາະພີ່ນ້ອງເນາະ ໄວ້ພົບກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.